ໜຸ່ມກາລະສິນໄດ້ຫາເງິນແຕ່ງເມຍໂດຍການເຮັດອາຊີບຂົນສົ່ງຢາເສບຕິດ, ໂດຍເຮັດມາຫຼາຍກວ່າ 20 ຄັ້ງແລ້ວ, ເພາະເຫັນວ່າມັນມີລາຍໄດ້ດີ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກະກ່ຽວຂ້ອງກັບຢາເສບຕິດອີກແລ້ວທ່ານຜູ້ຊົມ, ເພາະວ່າຫຼັງຈາກທີ່ເຮົາໄດ້ຕິດຕາມເພຈຂ່າວຂອງຝັ່ງໄທເນາະ, ກະຈະເຫັນເຂົາເຈົ້າລາຍງານກ່ຽວກັບການລັກລອບຂົນສົ່ງຢາເສບຕິດຈາກຝັ່ງລາວໄປຝັ່ງໄທເລື້ອຍໆເນາະທ່ານຜູ້ຊົມ. ເຫັນເກືອບທຸກມື້ເລີຍກໍວ່າໄດ້ເນາະ ກ່ຽວກັບອັນນີ້ເນາະ, ບໍ່ຮູ້ວ່າເປັນຫຍັງຄືລັກລອບຂົນສົ່ງໄດ້ທຸກມື້ແບບນີ້ເນາະ, ອັນນີ້ຕັ້ງຂໍ້ສົງໄສເບິ່ງດູທ່ານຜູ້ຊົມ ແລະ ທ່ານຜູ້ຊົມມີຄວາມຄິດເຫັນແນວໃດກໍລອງຝາກໄວ້ເບິ່ງເນາະ. ເຊິ່ງເຫດການໃນຄັ້ງນີ້ ເຮົາກໍເອົາຂໍ້ມູນມາຈາກຕຳຫຼວດພູທອນຈັງຫວັດກາລະສິນເນາະ ທີ່ເຂົາເຈົ້າໄດ້ໂພສລົງກ່ຽວກັບການຂົນສົ່ງຢາເສບຕິດໃນຄັ້ງນີ້ເນາະ ທີ່ວ່າຜູ້ກ່ຽວໄດ້ມີເປົ້າໝາຍຈະຫາເງິນແຕ່ງເມຍໂດຍການເຮັດອາຊີບນີ້ ແລ້ວກະເຮັດມາ 20 ຄັ້ງແລ້ວເນາະ, ເພາະວ່າເຫັນວ່າມັນເປັນອາຊີບທີ່ລາຍໄດ້ດີ. ແນ່ນອນແຫຼະເນາະ, ອາຊີບນີ້ມັນເປັນລາຍໄດ້ດີຢູ່ແລ້ວ ເພາະມັນເປັນອາຊີບທີ່ຜິດກົດໝາຍ ແມ່ນບໍ່ທ່ານຜູ້ຊົມ? ແນ່ນອນ ອາຊີບທີ່ຜິດກົດໝາຍມັນກໍໃຫ້ຜົນຕອບແທນສູງ, ແຕ່ວ່າຖ້າຫາກວ່າພາດໄປ ມັນກໍມີຄວາມສ່ຽງສູງທີ່ຈະເຮັດໃຫ້ເຮົາຕິດຄຸກໄປຕະຫຼອດຊີວິດ. ອັນນີ້ກໍເປັນໄປໄດ້ ແມ່ນບໍ່? ທາງທີ່ດີແລ້ວ ເຮົາຄວນເຮັດອາຊີບສຸດຈະລິດ, ອັນນີ້ຈະດີກວ່າເນາະ, ເຖິງແມ້ວ່າຈະໄດ້ໜ້ອຍ ແຕ່ກະປອດໄພ ແລະກະໝັ້ນຄົງກວ່າ ແມ່ນບໍ່? ເຊິ່ງໃນຂ່າວທີ່ເຂົາຂຽນໄວ້ ມັນກະຈະເປັນແບບນີ້ເນາະທ່ານຜູ້ຊົມ, ດຽວເຮົາຈະອ່ານໃຫ້ທ່ານຜູ້ຊົມໄດ້ຟັງ. ໃນວັນທີ 10 ພຶດສະພາ 2568 ຜູ້ສື່ຂ່າວລາຍງານວ່າ ໃນຊ່ວງຄ່ຳຂອງວັນທີ 9 ພຶດສະພາທີ່ຜ່ານມາ, ເຈົ້າໜ້າທີ່ຊຸດສືບສວນຕຳຫຼວດພູທອນຈັງຫວັດກາລະສິນ ແລະ ພ້ອມເຈົ້າໜ້າທີ່ຫຼາຍໆຄົນ ໄດ້ເຂົ້າຈັບກຸມຕົວນາຍ ຄົມກຣິດ ຫຼື ຟິວ ສຸໄພໂພ ອາຍຸ 21 ປີ ຢູ່ບ້ານເລກທີ 41 ໝູ່ 8 ຕຳບົນໄພ ອຳເພີເມືອງ ຈັງຫວັດກາລະສິນ ແລະ ນາຍປາລິນ ຫຼື ນາຍນິວ ພູຄລອງທອງ ອາຍຸ 21 ປີ ຢູ່ບ້ານເລກທີ 235 ໝູ່ 6 ຕຳບົນໂພນທອງ ອຳເພີເມືອງ ຈັງຫວັດກາລະສິນ ພ້ອມຂອງກາງຢາບ້າທີ່ຍຶດໄດ້ຈາກຣີສອດ ແລະ ຊຸກຊ້ອນຢູ່ໃນບໍລິເວນບ້ານເລກທີ 122 ຫຼືວ່າ 122 ໝູ່ 5 ຕຳບົນດອນສົມບູນ ອຳເພີຢາງຕະຫຼາດ ຈັງຫວັດກາລະສິນ ລວມຢາບ້າແມ່ນ 636,031 ເມັດເນາະ, ອັນນີ້ຄືຈຳນວນຢາບ້າ. ເຊິ່ງເຈົ້າໜ້າທີ່ຕຳຫຼວດເປີດເຜີຍວ່າ ສືບເນື່ອງມາຈາກວັນທີ 9 ພຶດສະພາ 2568 ທີ່ຜ່ານມາ, ເຈົ້າໜ້າທີ່ຊຸດສືບສວນສອບສວນຈັງຫວັດກາລະສິນ ສືບສວນຊາບວ່າ ມີກຸ່ມນັກຄ້າຢາເສບຕິດເປັນບຸກຄົນທີ່ນຳຢາບ້າໄປວາງຕາມຈຸດທີ່ພໍ່ຄ້າຊາວລາວສົ່ງມາໃຫ້ ຫຼື ທີ່ເອີ້ນກັນວ່ານັກບິນ ໄດ້ເປີດຫ້ອງພັກໃນຣີສອດແຫ່ງໜຶ່ງ ໃນຕຳບົນໂພນທອງ ອຳເພີເມືອງກາລະສິນ ຈຶ່ງໄດ້ນຳກຳລັງເຂົ້າຕວດສອບພົບນາຍຄົມກິດ ຫຼື ນາຍຟິວ ຢູ່ໃນຫ້ອງທີ່ເກີດເຫດ ແລະ ເຈົ້າໜ້າທີ່ໄດ້ທຳການຕວດບໍລິເວນຫ້ອງ ພົບຢາບ້າ 31 ເມັດ ບັນຈຸຢູ່ໃນຊອງຂະໜົມ ວາງຢູ່ໂຕະຊັ້ນວາງໂທລະທັດ, ເຊິ່ງຜູ້ຕ້ອງຫາໄດ້ຍອມຮັບວ່າເປັນຢາບ້າຂອງຕົນເອງ. ຈາກນັ້ນຜູ້ຕ້ອງຫາໄດ້ອະນຸຍາດໃຫ້ເຈົ້າໜ້າທີ່ເຂົ້າເຖິງຂໍ້ມູນໂທລະສັບ ແລະ ຈາກການຕວດສອບ ເຊິ່ງພົບຫຼັກຖານການແຊັດສົນທະນາໃນສະຖານທີ່ ແລະ ຢາບ້າຈຳນວນໜຶ່ງທີ່ນຳໄປວາງໃຫ້ກັບເຄືອຂ່າຍຕັ້ງແຕ່ວັນທີ 8 ພຶດສະພາຄົມທີ່ຜ່ານມາ. ແລະ ຜູ້ກ່ຽວຍັງໃຫ້ການເພີ່ມເຕີມວ່າ ເມື່ອວັນທີ 7 ພຶດສະພາ 2568 ທີ່ຜ່ານມາ, ຕົນ ແລະ ນາຍປາລິນ ຫຼື ນາຍນິວ ພູຄອງທອງ ໄດ້ໄປລັບຢາບ້າບໍລິເວນໂຄກນ້ຳກຽງ ຕຳບົນໂພນທອງ ອຳເພີເມືອງ ຈັງຫວັດກາລະສິນ ຈຳນວນ 500 ມັດ ແລະ ໄດ້ນຳຢາບ້າຈຳນວນດັ່ງກ່າວມາເກັບໄວ້ທີ່ບໍລິເວນບ້ານເລກທີ 122 ຫຼືວ່າ 122 ໝູ່ 5 ຕຳບົນດອນສົມບູນ ອຳເພີຢາງຕະຫຼາດ ຈັງຫວັດກາລະສິນ. ຫຼັງຈາກນັ້ນ ເຈົ້າໜ້າທີ່ຈຶ່ງໄດ້ເຂົ້າຕວດສອບ ພ້ອມຈັບກຸມຜູ້ຕ້ອງຫາທັງສອງຄົນ ແລະ ຍຶດຂອງກາງທີ່ກຳລັງຕຽມຈະສົ່ງກະຈາຍໄປໃນພື້ນທີ່ທັງໝົດ 636,031 ເມັດ. ທັງນີ້ ລະຫວ່າງເຈົ້າໜ້າທີ່ກຳລັງປະຕິບັດງານ ມີສຽງໂທລະສັບຂອງນາຍຄົມກິດ ຫຼື ນາຍຟິວ ດັງຂຶ້ນ, ເຈົ້າໜ້າທີ່ຕຳຫຼວດຈຶ່ງໄດ້ໃຫ້ຮັບ ພ້ອມເປີດສຽງ, ມີສຽງພູດວ່າ ຫຼືວ່າມີສຽງເວົ້າວ່າ ໃຫ້ນາຍຄົມກິດ ຫຼື ນາຍຟິວ ນຳລົດຍົນເປັນປະເພດລົດເກັງ ໄປຮັບນາຍທົງສັກ ຫຼື ນາຍໂມ ຈັນຕັນ ອາຍຸ 35 ປີ ເຊິ່ງນາຍຊົງສັກ ຫຼື ນາຍໂມ ໄດ້ລໍຖ້າຢູ່ທີ່ບໍລິເວນໜ້າອູ່ຮ້ານສ້ອມລົດ ໃນຕຳບົນໂພນທອງ ອຳເພີເມືອງ ຈັງຫວັດກາລະສິນ ເພື່ອນາຍຊົງສັກ ຫຼື ນາຍໂມ ຈະໄດ້ນຳລົດປະເພດລົດເກັງນີ້ໄປຮັບອີກຄົນໜຶ່ງ ຢູ່ອຳເພີໜອງກຸງສີ ຈັງຫວັດກາລະສິນ ເພື່ອນຳໄປສົ່ງໄວ້ທີ່ອຳເພີຄຳສະອີ ຈັງຫວັດມຸກດາຫານ. ເຊິ່ງເຈົ້າໜ້າທີ່ຕຳຫຼວດຈຶ່ງໄດ້ຕາມໄປຈັບຕົວນາຍຊົງສັກໄດ້ເພີ່ມອີກໜຶ່ງຄົນ ແລະ ຈາກການຕວດສອບໂທລະສັບຂອງຜູ້ກ່ຽວທັງສາມຄົນ ມີຄວາມເຊື່ອມໂຍງ ແລະ ແບ່ງໜ້າທີ່ກັນເຮັດ. ເຈົ້າໜ້າທີ່ຈຶ່ງໄດ້ທຳການກວດຍຶດຢາບ້າ, ໂທລະສັບມືຖືໄວ້ເປັນຂອງກາງ. ເຊິ່ງນາຍຄົມກິດ ຫຼື ນາຍຟິວ ສຸໄພໂພ ອາຍຸ 21 ປີ, ໜຶ່ງໃນຜູ້ຕ້ອງຫາ ໃຫ້ການວ່າ ຢາບ້າທັງໝົດຈຳນວນ 636,000 ເມັດ ເປັນຂອງຄົນ ສປປ ລາວ ແລະ ຖືກສົ່ງມາພັກໄວ້ ເພື່ອຕຽມກະຈາຍໃນພື້ນທີ່ຈັງຫວັດກາລະສິນ ແລະ ຈັງຫວັດໃກ້ຄຽງ, ໂດຍການນຳໄປວາງໄວ້ໃນຈຸດຕ່າງໆ ແລ້ວຈະມີຄົນມາຮັບເອົາໄປ. ພ້ອມອ້າງວ່າຕົນໄດ້ເຮັດອາຊີບນັກບິນສົ່ງຢາຫຼາຍກວ່າ 20 ຄັ້ງ, ເພາະເຫັນວ່າເປັນອາຊີບທີ່ລາຍໄດ້ດີ ແລະ ຂະນະທີ່ກຳລັງຫາເງິນເພື່ອທີ່ຈະໄປແຕ່ງງານດ້ວຍ, ແຕ່ກໍມາຖືກເຈົ້າໜ້າທີ່ຕຳຫຼວດຈັບໄດ້ກ່ອນ. ຢ່າງໃດກໍຕາມ, ເຈົ້າໜ້າທີ່ຕຳຫຼວດໄດ້ແຈ້ງຂໍ້ຫາທັງສາມຄົນຮ່ວມກັນຈຳໜ່າຍຢາເສບຕິດໃຫ້ໂທດປະເພດໜຶ່ງ ເມສແອມເຟຕາມິນ ຫຼື ຢາບ້າ, ໂດຍການມີໄວ້ຄອບຄອງເພື່ອຈຳໜ່າຍໂດຍເປັນການກະທຳເພື່ອການຄ້າ, ກໍ່ໃຫ້ເກີດການແຜ່ກະຈາຍໃນກຸ່ມປະຊາຊົນໂດຍບໍ່ໄດ້ຮັບອະນຸຍາດ, ອັນເປັນການຝ່າຝືນຕໍ່ກົດໝາຍ ແລະ ເສບຢາເສບຕິດໃຫ້ໂທດປະເພດໜຶ່ງ ຢາບ້າ ຫຼື ເມສແອມເຟຕາມິນ ໂດຍຜິດກົດໝາຍ ແລະ ຢາເສບຕິດໃຫ້ໂທດປະເພດໜຶ່ງ ເມສແອມເຟຕາມິນ ຫຼື ຢາບ້າ ໂດຍຜິດກົດໝາຍ, ພ້ອມນຳຕົວສົ່ງພະນັກງານສອບສວນ ສພ ເມືອງກາລະສິນ ເພື່ອດຳເນີນຕາມກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຄືເນື້ອໃນຂ່າວທີ່ທາງເພຈຂ່າວຂອງໄທເຂົາເຈົ້າໄດ້ຂຽນເອົາໄວ້ເນາະ ທີ່ວ່າມີການຈັບກຸມຢາບ້າໃນຄັ້ງນີ້ ທີ່ວ່າມີຈຳນວນ 636,000 ກວ່າເມັດເນາະ. ອັນນີ້ກໍຖືວ່າມີໃຫ້ເຫັນເລື້ອຍໆ ຢ່າງທີ່ເຮົາກ່າວໄປໃນຕົ້ນຄລິບຫັ້ນແຫຼະ, ຢາບ້ານີ້ ຈັບປານໃດກໍບໍ່ໝົດຈັກເທື່ອນະເນາະ, ຈັບໄດ້ກໍມາເລື້ອຍໆ ຈັບໄດ້ກໍມາເລື້ອຍໆ ແລະ ຈັບໄດ້ເທື່ອແຕ່ລະທີນີ້ມັນກໍບໍ່ແມ່ນນ້ອຍໆເດ້ທ່ານຜູ້ຊົມ, ແມ່ນບໍ່ 600,000 ກວ່າເມັດ ແລະ ເທື່ອຊ່ວງແລ້ວນີ້ທີ່ເຮົາໄດ້ລົງໄປທີ່ວ່າຈັບຢູ່ທີ່ຈັງຫວັດພາກໃຕ້ຂອງລາວຫັ້ນນະເນາະ, ອັນນັ້ນກໍຫຼາຍເຕີບທີ່ວ່າຊາວລາວໄດ້ຈ້າງໃຫ້ເດັກນ້ອຍອາຍຸ 17 ປີເນາະ ເປັນຄົນລຳລຽງຂົນສົ່ງຢາເສບຕິດໃຫ້ ໂດຍຄ່າຈ້າງ 50,000 ບາດ. ອັນນີ້ກໍຖືວ່າມີໃຫ້ເຫັນເລື້ອຍໆ ມີທຸກແບບ ມີທຸກ ໂອ້ຍ ສະຖານະການເນາະ, ອັນນີ້ກໍເວົ້າບໍ່ຖືກຄືກັນ. ຈັ່ງໃດກໍບອກລູກບອກຫຼານເອົາເນາະ, ບໍ່ໃຫ້ໄປຫຍຸ້ງກັບຢາເສບຕິດ ແລະ ເຮັດອາຊີບທີ່ມັນຖືກຕ້ອງຕາມກົດໝາຍ ມັນຈະດີກວ່າທ່ານຜູ້ຊົມ. ບໍ່ຕ້ອງໄປເຮັດອາຊີບທີ່ຜິດກົດໝາຍ, ແມ່ນຢູ່ວ່າມັນຈະໃຫ້ຜົນຕອບແທນທີ່ສູງກວ່າ, ແຕ່ວ່າມັນກະໃຫ້ຄວາມສ່ຽງສູງຄືກັນ ແມ່ນບໍ່ທ່ານຜູ້ຊົມ? ຖ້າຫາກວ່າຖືກຈັບໄດ້ນີ້ກໍຄືດັບເລີຍ ແມ່ນບໍ່? ໄປຕໍ່ບໍ່ໄດ້ເລີຍ, ແນ່ນອນອາດຈະຕິດຄຸກ, ອາດຈະຖືກປັບໃໝ, ຕິດຄຸກຕະຫຼອດຊີວິດ, ຖືກປະຫານຊີວິດ, ນີ້ກໍເປັນໄປໄດ້ ແມ່ນບໍ່ທ່ານຜູ້ຊົມ? ທາງທີ່ດີໄປຫາອາຊີບເຮັດທີ່ມັນເປັນອາຊີບທີ່ສຸດຈະລິດ, ຫາກິນແບບຄວາມຊື່ສັດນະເນາະ, ແບບນີ້ດີກວ່າ ແມ່ນບໍ່ທ່ານຜູ້ຊົມ? ນີ້ແຫຼະ ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້, ພຽງແຄ່ວ່າເຮົາເຫັນຂ່າວດຸ ກໍເລີຍຢາກເກັບມາຝາກທ່ານຜູ້ຊົມ, ເພາະວ່າບາງຄົນທີ່ບໍ່ໄດ້ຢູ່ຕາມແນວຊາຍແດນຂອງລາວ ແລະ ໄທ ອາດຈະຍັງບໍ່ຮູ້ວ່າມີການລັກລອບຂົນສົ່ງສານເສບຕິດມາເລື້ອຍໆ, ແຕ່ວ່າກໍມີການຈັບກຸມ. ກໍຖືວ່າຊົມເຊີຍເຈົ້າໜ້າທີ່ຂອງຝັ່ງໄທທີ່ວ່າມີການຈັບກຸມໄດ້ຕະຫຼອດເນາະ, ອັນນີ້ກໍຖືວ່າມີຄວາມເກັ່ງ. ອັນນີ້ກໍຖືວ່າຊົມເຊີຍ ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານໃດທີ່ມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.